ຜັກອີ່ຕູ່ໄດ້ເລື່ອງ ຫອມແກ້ຄາວດີ. ບົວລະພາກະຫຼາຍປະໂຫຍດຢູ່ ແຕ່ກະພວກໃສ່ຕົ້ມຍຳກິນອັນນັ້ນກິນນີ້. ໂອ້ ໃນມັນບໍ່ນີ້? ແມ່ນ. ໂອ້ໂຫ ເພາະວ່າຂຸດເປັນຂົວແບບຊີ້ ໄກ່ມັກເຄ່ຍ ມັກເຄ່ຍກິນແມງເມົາແລ້ວ ແມງເມົາມັນລິບເຂົ້າໃນ. ມື້ຄືນນີ້ໄກ່ກັບເປັດ ພີ່ນ້ອງເອີຍເນາະ ເພິ່ນມາກິນນີ້ ເບິ່ງຮອຍຕີນເພິ່ນ ປາດໂທ້ ສົງໄສກິນເບິດຄືນອັນນີ້ຮະ ຈົນແມງເມົາຈົນເບິດ. ແມງເມົາບໍ່ໄດ້ຍັງເລີຍ ໄກ່ກັບເປັດກິນ ຫຼືບໍ່ໄດ້ຫຼັບບໍ່ໄດ້ນອນເລີຍ ເປັດກັບໄກ່ມື້ຄືນ ພີ່ນ້ອງເອີຍ. ຈັກມັນເອົາເວລາໃດໄປນອນ. ໂອ້ຍ ລ້າງປະໂຫຍດຫຼາຍ. ໂອ້ ແລ້ວແຕ່ຜູ້ຊິເຮັດ. ເນາະພີ່ນ້ອງ ມາພົບມາພໍ້ໃນກັນຕອນເຊົ້າ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ຢູ່ທີ່ບ້ານອ້າຍແກ້ວຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກໍເປັນມື້ສຸດທ້າຍຂອງບ່າວນ້ອຍ ພີ່ນ້ອງເນາະ ຊິໄດ້ກັບບ້ານວ່າຊັ້ນຊະເນາະ. ກໍຊິເຂົ້າມາຫາທາງອ້າຍແກ້ວເພິ່ນກ່ອນເນາະ ພີ່ນ້ອງເນາະ. ໂຕເພິ່ນເຮັດຫຍັງເດ້ນີ້ເນາະ ງຸກໆງວຍໆ ໂຕຜູ້ ຮຸບອີ່ສັງອັນນັ້ນເນາະ. ພີ່ນ້ອງ ໃຫ້ທາງອ້າຍແກ້ວເພິ່ນກໍໄດ້ເນາະ. ສະບາຍດີເດີແກ້ວເດີ. ສະບາຍດີ. ໂຕ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ມື້ນີ້ກໍໄດ້. ໂດຍ ໂຕ ເຮັດພຽງອັນນະ ຊິປູກອີ່ຫຍັງໃນ ອໍ ໃນຜັກບໍ່? ແມ່ນ. ຜັກຈັ່ງຊິປູກນີ້ຮະ? ດຽວໃຫ້ມັນຂຶ້ນຊີ້ລະ ເຮົາກໍດຶງອອກນະ ໄປປູກແຖບນີ້ອີກ. ໝາຍເຖິງວ່າກ້າເບ້ຍມັນເນາະ. ກ້າໄວ້ນັ້ນ ນະ ກ້າໄວ້. ໂດຍ. ຜັກຫຍັງ? ຜັກຫຍັງ? ຜັກບົວລະພາ. ໂອ້ ບົວລະພາໂຕນີ້. ໂດຍ ຊິ ຜັກນາງຕູ້ເດ້ຊັ້ນ. ກ້າເບ້ຍເອົາເນາະ. ໂດຍ. ເອົາຜັກອີ່ຕູ່ເລີຍ ຫຼັກໆເລີຍ ອັນນັ້ນແນວແກງຫຼາຍເດ້ ໝໍໃຊ້ປະໂຫຍດຫຼາຍເດ້. ແມ່ນ. ໃສ່ຫຍັງກໍແຊບ ແກງໄວ້ກ່ອນ ໝົກມິກ ໂອ້ຍ ອ້ອມແອ້ມ ໝົກນັ້ນໝົກນີ້ ແກງນັ້ນແກງນີ້ ຜັກອີ່ຕູ່ໄດ້ເລື່ອງ ຫອມແກ້ຄາວດີ. ບົວລະພາກະຫຼາຍປະໂຫຍດຢູ່ ແຕ່ກະພວກໃສ່ຕົ້ມຍຳກິນອັນນັ້ນກິນນີ້. ໂອ້ ໃນມັນບໍ່ນີ້? ແມ່ນ. ໂອ້ໂຫ ກ້າໄວ້ກ່ອນ ດຽວເປັນຊີ້ລະ ເຮົາຕັ້ງປູກໃໝ່ອີກ. ຍາມຝົນນີ້ຫາແນວປົກເນາະ. ໂດຍ. ຫາແນວປົກ ເອົາເຟືອງບໍ່ ຫຼືວ່າເອົາແບບສັງກະສີ ມັນ ເອົາແບບອັນໃຫ້ມັນມີອາກາດຖ່າຍເທນຳ. ໂອ້ ຫຼາຍເລີຍ. ວ່າຊິໄປຈັບຂຽດ ແຕ່ນອນຫຼັບຊ້ຳ ມື້ຄືນນີ້ບໍ່ໄດ້ໄປ. ບໍ່ໄດ້ໄປ. ບໍ່. ເປັນຈັ່ງໃດ ເມື່ອຍບໍ່? ແມ່ນ. ເມື່ອຍແນ່ເນາະ ເຮັດວຽກເບິດມື້ເບິດເວັນ. ໂດຍ. ໝົດລະ. ມື້ນີ້ບໍ່ໄດ້ໃສ່ມອງບໍ່? ບໍ່ ຢ້ານຝົນມື້ຄືນ ຢ້ານຝົນຕົກເມື່ອວານນີ້ ເລີຍບໍ່ໄດ້ໄປ. ຢ້ານມັນພັດໄປເນາະ. ແມ່ນ. ດຽວວ່າຊິໄດ້ໄປຢາມກາງຄືນຄືເກົ່າ ເລີຍບໍ່ໄດ້ໄປ. ເອົາໃຫ້ມັນສະຫງົບຝົນກ່ອນເນາະ. ໂດຍ. ບໍ່ມີຕີນລົດເນາະ. ແມ່ນ. ຕີນລົດເນາະ ຕີນລົດໃຫຍ່ນະ ພໍດີລະ. ອັນນີ້ມະເຂືອ ມະເຂືອ. ເອົາມີດປາດກໍໄດ້ ຕົວນີ້ມັນຍາວ. ເອົາ ເປັນຈັ່ງໃດ? ຄືຕິດຄັກ ມັນເຈັບຢູ່. ຕົ້ນ ຕົ້ນໝາກຫຸ່ງຫາແຖວນີ້ມີຢູ່ບໍ່ເນາະ? ຈັກວ່າ ແຖວໃນບ້ານນີ້ ຫາຂໍນຳເພິ່ນເບ້ຍໜຶ່ງ ເນາະ. ແມ່ນ ມາປູກໄວ້ ມາປູກໄວ້ ພໍໄດ້ຕຳກິນໝາກ. ແລ້ວບັດນີ້ ຫົວຂ່າເນາະ ຢູ່ເບິ່ງ ຢູ່ນີ້ມີ ໃນປ່ານີ້. ເອົ້າ ມີນະ? ແມ່ນ. ເອົ້າ ເຈົ້າເຫັນບໍ່? ແມ່ນ ແຕ່ກ່ອນເຂົາວ່າມີ ແຕ່ບໍ່ໄດ້ໄປເບິ່ງຕອນນີ້. ອໍ ມີແຖບນີ້ຫົວຂ່າ ຫົວຂ່າປ່າ. ແມ່ນ ຫົວຂ່າປ່າ. ໂອ້ ຕົວນັ້ນແຫຼະແຮງແຊບ ຫົວຂ່າປ່າ. ຫອມດີເດ້ກວ່າ ຫອມ ຫົວຂ່າດົກ ອັນນັ້ນເຮົາປູກ. ຄັນມັນມີກໍດີ ເຈົ້າເອົາມາປູກ. ແມ່ນ ນີ້ແຖບນີ້. ແກ້ວໄປເອົາກະຕຸກ ເພິ່ນບົງອັນໃນຜັກໄວ້ ກະຕຸກຫຼາຍຢູ່ ກະຕຸກຫຼາຍຢູ່ເດ້ ທາງເຮືອນອາເບີຍເພິ່ນນະ. ໂດຍ ເກັບມາໃສ່ໂລດແຫຼະ. ຕົວນີ້ບົງຜັກຫຍັງຊະນີ້ອ້າຍ? ຜັກອີ່ຫຍັງ ຜັກກາດບໍ່? ຜັກກາດບໍ່ນີ້? ຍັງບໍ່ຫອມປອມ. ໂອ້ ທາງເອື້ອຍເພິ່ນກຳລັງໜຶ້ງເຂົ້າເນາະ. ສະບາຍດີເດີ ເດີ. ໂອ້ ໂຕ ໜຶ້ງເຂົ້າ ໜຶ້ງເຂົ້າ. ສະບາຍດີ. ໂອ້ຍ ສະບາຍດີ ສະບາຍດີ ສະບາຍດີຕອນເຊົ້າພີ່ນ້ອງເນາະ. ມາເບິ່ງດູຜັກເປັນຈັ່ງໃດ. ໃສ່ຍັງ ມາອອມໄວ້ອັນນີ້ ຢ້ານໄກ່ມັນເຂ່ຍ. ເພາະວ່າຂຸດເປັນຂົວແບບຊີ້ ໄກ່ມັກເຂ່ຍ ມັກເຂ່ຍກິນແມງເມົາແລ້ວ ແມງເມົາມັນລິບເຂົ້າໃນ. ມື້ຄືນນີ້ໄກ່ກັບເປັດພີ່ນ້ອງເອີຍເນາະ ເພິ່ນມາກິນນີ້ ເບິ່ງຮອຍຕີນເພິ່ນ ປາດໂທ້ ສົງໄສກິນເບິດຄືນອັນນີ້ຮະ ຈົນແມງເມົາຈົນເບິດ. ແມງເມົາບໍ່ໄດ້ຍັງເລີຍ ໄກ່ກັບເປັດກິນ. ຫຼືບໍ່ໄດ້ຫຼັບບໍ່ໄດ້ນອນເລີຍ ເປັດກັບໄກ່ມື້ຄືນນີ້ພີ່ນ້ອງເອີຍ. ຈັກມັນເອົາເວລາໃດໄປນອນ. ໂອ້ຍ ເດຊິນອນຕອນເຊົ້າ ນອນກາງຄືນເປັນຕາເຫັນ ກາງເວັນເປັນຕາໜຸ່ງເຂົ້າ ແລະໄກ່ກັບບັດນີ້ ບໍ່ຍອມອີກ ໄປອີກພຸ້ນ. ວ່າໄກ່ຍັງບໍ່ນອນ ໄກ່ ວ່າມັນມີດອກໄຟເດ້ ມີດອກໄຟແລ້ວກໍມີແມງເມົາ ມີອາຫານໃຫ້ມັນກິນ ກິນຕະຫຼອດ 24 ຊົ່ວໂມງເລີຍ ໄກ່ກັບເປັດ. ໂອ້ ໂພດໂພແທ້ນີ້. ຊິອອມຕາຂ່າຍໄວ້ ໝາໃຜອີກມາເຫົ່ານະ. ອ່ະ ບາດນີ້ ກະຕຸກມາບົງຜັກໄວ້ ບົງໝາກໄມ້ ເຂືອ. ກະຕຸກຢ່າງນີ້ປະໂຫຍດຫຼາຍ. ໂອ້ ແລ້ວແຕ່ຜູ້ຊິເຮັດ ຫຼາຍປະໂຫຍດ ເຮັດຫຍັງກໍໄດ້. ບາງຄົນກໍໄປສານໝວກ ສານກະຕ່າ ແລ້ວແຕ່ຄົນ ບາງຄົນເປັນເນາະ ແລ້ວຄົນເປັນຖະໜັດ ເຮັດຫຍັງກໍໄດ້ ກະຕຸກ ມີທຸກປະໂຫຍດທຸກຢ່າງເດ້. ຖ້າເຂົາຊື້ກໍຂາຍກໍໄດ້. ອ່ະ ປາດເປັນທີ່ຮຽບຮ້ອຍບາດນີ້ ເຮັດຈັ່ງໃດອ້າຍ ຊິເຮັດຢູ່ໃນນີ້ບໍ່? ຈັກຊິເຮັດຢູ່ໃສ ດິນກະເທີນເນາະ. ພວກເຂົາວ່າດິນນັ້ນມັນລວມໄປພຸ້ນ ຜູ້ເຮັດຢູ່ແຈພຸ້ນແຫຼະ ສວນຜັກອ້ອມໄປພີ້ ແຕ່ຄາກົກໄມ້ ໂອ້ຍ ຫຼາຍເຕີບພີ້ ແຕ່ພີ້ໄປພີ້ ຖ້າວ່າອັນດິນຫຼາຍ ອັນດິນທາງນີ້ມັນແຈນີ້ບໍ່ໄດ້ ຢ່າມັນ ປູກຊ່ຳທີ່ມີ ມີຊ່ຳທີ່ປູກ ຊ່ຳທີ່ປູກໄດ້. ອ່ະເນາະພີ່ນ້ອງ ຕອນນີ້ກໍເຂົ້າມາຝັງຢູ່ໃນເນາະ. ອັນນີ້ກໍຊິເປັນຫຼັກຮົ້ວເນາະພີ່ນ້ອງ ມາອ້ອມຕາຂ່າຍຫັ້ນແຫຼະ ອ້ອມຕາຂ່າຍຢາງເນາະພີ່ນ້ອງ ຕາຂ່າຍເຊືອກ ຢ້ານວ່າເປັດໄກ່ເຂົ້າມາສາກ ເພາະວ່າບົ້ງເບັ້ງເນາະພີ່ນ້ອງ ມັກມາກິນອັນໃນຜັກໃນຫຍ້າ ແລ້ວກໍເຮັດໃຫ້ທັງໄກ່ນີ້ເຂົ້າມາສາກ. ຈິງໆແລ້ວກໍບໍ່ໄດ້ກິນດອກໃນຜັກເນາະ ມາກິນບົ້ງ ກິນສັດພືດນັ້ນແຫຼະພີ່ນ້ອງເອີຍ. ແຕ່ກໍມັນມີຜົນເສຍຫາຍຕໍ່ໃນຜັກເຮົາພີ່ນ້ອງເອີຍເນາະ. ບາງທີກໍມົດງ່າມກໍມີໄດ໋ ໃຫ້ຂ້ອຍເຫັນແລ້ວ ມາຫາມເອົາໃນອັນຜັກຫອມປ້ອມຕອນນັ້ນ ຢູ່ເຮືອນສາວແຕ໋ວ ປາດ ຕ້ອງເປັນຂົນໄປເປັນຂະໂຍງເລີຍ. ມາຕື່ນມາບໍ່ມີຄົນໃນເລີຍ ມັນຫາມໄປເບິດໃນຜັກຫອມປ້ອມ ມົດງ່າມກໍ ສຳຄັນໄດ໋ ມົດງາມ ຫາມໄປເບິດເລີຍ. ຫຶ? ທາງເອື້ອຍເພິ່ນກໍຂຸດຫຼັກກ່ອນ ເພິ່ນວ່ານະ ເອົາຕາຂ່າຍເຊືອກມາເນັ່ງອ້ອມໄວ້. ບໍ່ເອົາອອກມາອີກບໍ່ ຫຼືພໍບໍ່ສ່ຳນັ້ນ? ຈໍ້ໂພດບໍ່? ເຮັດຫຼັກອ້ອມກ່ອນ ພີ່ນ້ອງເນາະ. ອີ່ມ ພີ່ນ້ອງ ເປັດໄກ່ກໍໄດ້ເນາະ ເຂົ້າຈົນວ່າເຫຼືອ ບໍ່ຢາກຮອດເຂົ້າຮອດນ້ຳເລີຍ ຄືຊິເບື່ອແຮງນັ້ນແຫຼະ. ກິນແຕ່ແມງນັ້ນແຫຼະ ກິນແຕ່ແມງໄມ້ບາດນີ້. ຕົວະແຫຼະ ຍາມນີ້ມັນບໍ່ປານໃດດອກກັບເຂົ້າກັບນ້ຳນະ ມີແຕ່ແມງໄມ້ລະ ແມງເມົ່າ ແມງໄມ້ຕອກເຂົ້າໄປ ເພາະວ່າວົງຈອນຊີວິດເນາະ ພີ່ນ້ອງ ອອກມາຫາກິນ ຄືຄົນນີ້ອອກຫາກິນກົບຂຽດ ອະໄລເວົ້າໄປແລ້ວ ຫາກິນກົບກິນຂຽດ ບໍ່ແມ່ນອັນນັ້ນເດ້ເນາະ ອອກການກົບການຂຽດ ເວົ້າແລ້ວອອກກິນກົບກິນຂຽດກາງຄືນ ບໍ່ແມ່ນເດ້ເນາະ ແຕກແສງມາກໆ ເວົ້າບໍ່ຖືກພີ່ນ້ອງ ອອກການກົບການຂຽດ ແລ້ວບັດນີ້ກົບຂຽດກໍອອກຫາກິນແມງເມົ່າ ຊຸມອຶ່ງເນາະ ແມງເມົ່າກໍຫາກິນແນວອື່ນອີກ ເອົ້າ ປ່ຽນກັນຫາກິນພີ່ນ້ອງ ເປັດກໍຫາກິນແມງເມົ່າ ຄົນກໍຫາເຫຍື່ອງຂຽດ ກົບຂຽດກໍອອກຫາກິນແມງເມົ່າ. ເພິ່ນເອົາເດັກນ້ອຍໄວ້ ເພິ່ນວ່າບໍ່ໄດ້ກິນ ຖືເດັກນ້ອຍໄປນຳ. ຊິໄປຫາໜໍ່ໄມ້ບໍ່ມື້ນີ້? ຊິໄປກັບອາເບີຍ. ອໍ ຊິໄປກັບນ້ອງອາເບີຍພີ່ນ້ອງເນາະ. ເບີຍມັນຫາໜໍ່ໄມ້ເປັນເດ້. ບໍ່? ໂອ້ ນ້ອງອາເບີຍຫາໜໍ່ໄມ້ເປັນເພິ່ນວ່າພີ່ນ້ອງ ເພາະວ່າທາງບ່າວນ້ອຍກໍບໍ່ເຄີຍໄປຫານຳເພິ່ນຈັກເທື່ອ ຄືທາງອ້າຍແກ້ວກັບອ້າຍວັນເຄີຍໄປຫານຳເພິ່ນແລ້ວໄດ້ເພິ່ນວ່າເນາະ ຫາເປັນ. ໂອ້ ສຽມກໍມີສອງອັນເນາະ ຄົນລະອັນ. ຢ້ານແບບລາວເຄີຍຫາແຕ່ກີ້ແຕ່ກ່ອນເນາະ. ບໍ່ກ່ຽວດອກ ບາງຄົນໝານກໍໝານເດ້ພີ່ນ້ອງເອີຍ. ຊິພາເພິ່ນໄປຫາກໍເຂົ້າສຸກກ່ອນ. ແມ່ນໆ ບາງຄົນຫາໜໍ່ໄມ້ເປັນ ຫາໄວປຸບປັບປຸບປັບ ກໍກ່ຽວຢູ່ເດ້ ບາງຄົນກໍຫາໜໍ່ໄມ້ບໍ່ເປັນກໍ ໂອ້ ຍ່າງກາຍປຸບປັບປຸບປັບໄປ. ຈັກໜ້ອຍກໍເຫັດປວກເຫັດລະໂງກອອກແລ້ວບາດນີ້. ມີຢູ່ບໍ່ເຫັດລະໂງກແຖວນີ້ເນາະ? ເຫັດລະໂງກນີ້ກິນບໍ່ເບື່ອໄວ ເຫັດປວກນີ້ກິນເບື່ອໄວວ່າ. ຈະເປັນຫຍັງ ຈະເປັນຫຍັງເນາະມັນນະ. ເຫັດປວກເບື່ອໄວອີ່ຫຼີ ແປັບດຽວໜຶ່ງ. ເຫັດປວກ ໂອ້ ຕາ ຂຸດບໍ່ຖືກຊ້ຳ. ເປັນໄດ້ ມັນເຊິ່ງນີ້ບໍ່? ຄັນແມ່ນພີ່ເດ້ ເຈົ້າພີ່ໄປພຸ້ນ ປົກກະຕິ ຢ່າມັນ ອັນນັ້ນໜຶ່ງ ປວກເຫັດລະໂງກເນາະ. ແມ່ນ ໜຶ່ງໃສ່ຜັກຕິວເນາະ. ໂອ້ ແມ່ນແຫຼະ ໜຶ່ງ ແຈ່ວປາແດກ ແຈ່ວສົ້ມໝາກນາວ ເບົາ ເຂົ້າກັນຄືລື ເຂົ້າກັນຄືລື. ຊ່ວງເຫັດອັນນັ້ນ ມັນອອກຫຼ້າເດີ ແຊບເດີ ເຫັດລະໂງກເດີ ມັນອອກແຖວຫີນບະ ໝາກຫີນນະ. ເຫັດລະໂງກນ້ອຍໆ ນ້ອຍໆ ສ່ຳໂປ້ມືໂປ້ຕີນນະເດ້. ແມ່ນ ຊ່ວງນັ້ນມັນເດືອນ 9 ເດືອນ 10 ມັນລະ ອັນນັ້ນມັນອອກ ເຫັດລະໂງກແດງຫັ້ນບໍ່? ແມ່ນໆ ເຫັດລະໂງກແດງອະ ແຕ່ໂຕຂາວບໍ່ແຊບ ຂ້ອຍວ່າ. ໂຕແດງແຊບບໍ່? ເອີ ໂຕແດງຫອມໆ ໂຕນະຂິວ ໂຕຂາວນະຂິວ ໆ. ແລ້ວກໍເຫັດເຜາະລະເນາະ ກິນບໍ່ເບື່ອ ເຫັດເຜາະໜັງ. ໂອ້ ແລ້ວກໍມື້ຄືນຂ້ອຍຝັນວ່າໄປຫາເຫັດເຜາະ ໂອ້ຍ ຕາຍແລ້ວ ອັນນີ້ແນວໃດອັນນີ້ ໄປຫາກັບທາງພີ່ນ້ອງໄດ້ເຄິ່ງກະຕ່າ. ອັນນີ້ເວົ້າຄວາມຈິງເດ້ພີ່ນ້ອງເອີຍ ພາໄປຫາເຫັດເຜາະ ຫາກມັນໜ້ອຍນີ້ນ້ອຍສ່ຳນີ້ ກ້ອຍໂປ້ມືນີ້ ຍັງອອກບໍ່ໃຫຍ່. ໂອ້ຍ ສົງໄສຢາກເຫັດແຮງແລ້ວ ຈະນອນ ນອນຝັນຕິ ຈະນອນຝັນມື້ຄືນນີ້ ບາ ໂພດໂພແທ້ວ່າ. ໂອ້ ມ່ວນໄດ້ໄປຫາເຫັດ ຫາເຫັດເຜາະ ຫາເຫັດປວກ ຫາເຫັດລະໂງກ. ຝົນຕົກແຮງ ເຮັດຈັ່ງໃດເນາະ ບໍ່ປຽງເຂົ້າຂີ້ດິນທາງຫຼັງ. ອໍ ມັນຍັງບໍ່ອີ່ມນ້ຳ ຈັກໜ້ອຍຝົນຕົກເລື້ອຍໆ ມັນອີ່ມນ້ຳຈັກໜ້ອຍ. ນັ້ນແຫຼະວ່າ ຂ້ອຍກໍມັກໄດ້ໄປຫາເຫັດ ຄືກັນ ເມຍໃຫ້ໄປຫາຕະຫຼອດເດ້ເມຍ ສຸຂຸມແຕ່ໃຫ້ຜົວໄປຫາເມຍ. ບໍ່? ເອີ ທາງແມ່ນ້ອງນາວິນເພິ່ນ ເອົາ ໄປ ໄປ ເພິ່ນ ພັນເຫັດ ເຫັດ ເພິ່ນ ເອົາແລ້ວ ໄປວ່າ ໄປກໍໄປວ່າ ໄປກໍມາອີ່ຫຼີ ໄດ້ເຕັມກະຕ່າ. ໂອ້ ເມຍດີໃຈວ່າຊັ້ນ ພີ່ນ້ອງເອີຍ ດີໃຈແລ້ວເນາະ ດີໃຈແຮງ ແກ້ມພຸ້ນລະເນາະ. ຂ້ອຍກໍດີໃຈເຫັນເມຍອັນດີໃຈວ່າໄດ້ເຫັດ. ແມ່ນ ປົກກະຕິນີ້ເມຍໄປຫາບໍ່ໄດ້ໝານເດ້ ອັນນີ້ບໍ່ໄດ້ເວົ້າໃຫ້ເພິ່ນ ເພິ່ນຫາບໍ່ເປັນ ຫາບໍ່ເປັນ. ໂອ້ ເພິ່ນຫາບໍ່ເປັນ ເພິ່ນບໍ່ເຄີຍຫາເນາະ. ແມ່ນ ມີແຕ່ໃຫ້ທາງຂ້ອຍແຫຼະບອກໄປຫາ ແມ່ນ ຂີ່ໄປຫາແຖວປ່າ ເພິ່ນຫາບໍ່ເປັນກະ ກໍໄດ້. ເພິ່ນມັກເຫັດເຜິ້ງເດ້. ເຫັດເຜິ້ງຫວານ. ໂອ້ຍ ເຫັນເຫັດເຜິ້ງຂາວ ເຫັດເຜິ້ງອັນເຫຼືອງ ເຫັດເຜິ້ງອັນນ້ຳເຜິ້ງນະ. ໂອ້ ມັກຄືຫຍັງນີ້. ຂ້ອຍເຫັນນຳທາງນີ້ ຂ້ອຍເມືອມື້ໜ້າ ຂ້ອຍຍັງຊື້ໃຫ້ເພິ່ນໄດ້ຖົງໜຶ່ງ. ບໍ່ ເພິ່ນດີໃຈວ່າຊັ້ນ ໄດ້ກິນເຫັດເຜິ້ງ. ເພິ່ນມັກກິນເນາະ. ແມ່ນ ເມືອຫວ່າງທິດຫຼັງນີ້ ຂ້ອຍເມືອຫວ່າງສຸກຫຼັງ. ເຈົ້າຄືບໍ່ເກັບຜັກຕິວເມືອ? ຜັກຕິວບໍ່? ມີຄືກັນບໍ່? ມີຢູ່ແຖວບ້ານກໍໄດ້ ພໍມີຢູ່. ຕິວກໍໄດ້. ເຫັນວ່າບໍ່ມີ ຊິເກັບໃຫ້ ມື້ໃດຊິເມືອ. ຫາກບໍ່ມີໃບນ້ຳມູງແຖວນີ້ເນາະ ຄືວ່າ ໃບນ້ຳມູງບໍ່? ຈັກແຖວໃດມີເນາະ ຫາຍາກ. ຢູ່ໂຄກພຸ້ນແຫຼະ. ຫາຍາກ. ໂອ້ ໃບລະມຸງຢາກດັບເດີຄູ່ມື້ນີ້. ຫາກຂ້ອຍມັກໃບລະມຸງພຸ້ນຂ້ອຍ ອັນແກງ. ແຊບເນາະ. ແມ່ນໆ ໃບລະມຸງນີ້ມັນສົ້ມແບບຫອມໆ ແກງໃສ່ເຫັດ. ນີ້ເດ້ນີ້ ສົ້ມອີ່ຫຍັງເຂົາເອີ້ນ ເປັນເຄືອໆນັ້ນນະ. ຈັກວ່າ ບໍ່ເຄີຍຄືກັນ. ແຊບເດ້. ນີ້ກໍໄດ້ໃສ່ຕົ້ມຂຽດຕົ້ມເຫັດນະ. ອັນນີ້ໃນຫຍັງອ້າຍ? ອັນໝາກແຕງບໍ່? ໃນໝາກແຕງ. ອໍ ເອົາ ລອງເບິ່ງ ລອງເບິ່ງ ກ້າໄວ້ ກ້າໄວ້ລອງເບິ່ງ. ແຮງເປັນກໍເອົາ. ເປັນກໍຈັກຊິວ່າຈັ່ງໃດ ເພິ່ນບໍ່ອອກເນາະ. ໝາກຖົ່ວກໍໄປລອງສຽບອັນໃສ່ລາກຫົວເນາະ. ໂອ້ ສຽບ ແລ້ວໝາກຖົ່ວ. ໂອ້ ລໍເບິ່ງມັນຊິຂຶ້ນບໍ່. ຫ້ວຍ ຢ້ານແຕ່ງົວເດີຈົກເຂົ້າມານີ້. ງົວກິນບໍ່ເຄືອໝາກຖົ່ວ ບໍ່ເຫຼືອຕິເນາະ. ບໍ່ເຫຼືອ. ມັນປູກໝາກພິກ. ໝາກພິກ ລືມໝາກພິກ. ແຖວນີ້ມັນຄືຢູ່ນີ້. ອໍ ໝາກພິກ ລືມໝາກພິກແລ້ວເດ້ນະ. ເປັນໃດ ມີບໍ່ ໃນມັນກ້າແລ້ວ? ຍັງ. ເອົາໝາກພິກຫາວມາຫວ່ານເດີ ເພາະວ່າແຖວນີ້ບໍ່ມີເບ້ຍພີ່ນ້ອງ ແຖວຈຸດສຸມບໍ່ມີເບ້ຍໄມ້. ຖ້າມີເບ້ຍໄມ້ຍັງວ່າຊື້ມາປູກເລີຍໂລດ. ຫົດນ້ຳບາດນີ້ພີ່ນ້ອງ ຫົດນ້ຳໝາກແຕງ ແຕງ ໝາກແຕງ. ເນາະ ພີ່ນ້ອງເອີຍ ກະທາງອ້າຍແກ້ວເພິ່ນເນາະ ກັບທາງເອື້ອຍວັນເພິ່ນກຳລັງເຮັດນານຜັກ ນານຜັກອັນໝາກແຕງ ຜັກອີ່ຕູ່ ຕຽມປູກໄວ້ ໄວ້ກິນຍາມເຫັດເນາະ ພີ່ນ້ອງເນາະ. ປາໂຕ ຫາງທ້ອງໃສ່ໄຂ່ແລນ ພີ່ນ້ອງເອີຍເນາະ ຈັກຊິອອກຫຼືບໍ່ເຫັດ. ເອົາ ເພິ່ນວ່າອອກ ເພິ່ນວ່າເນາະ ພີ່ນ້ອງເອີຍ ແຖວປ່າແຖວດົງນີ້ກໍອອກແລ້ວແຫຼະ. ໃນປ່າກໍຕ້ອງມີເຫັດມີຫອນຫັ້ນແຫຼະເນາະ ບໍ່ເຫັດແນວໜຶ່ງກໍເຫັດແນວໜຶ່ງຫັ້ນແຫຼະ. ກໍຄືເພິ່ນວ່າຫັ້ນແຫຼະ ໃນນ້ຳມີປາ ໃນນາມີເຂົ້າເນາະ ພີ່ນ້ອງເນາະ. ໂຕ ມີຜູ້ເຖົ້າແລ້ວກໍມີຜູ້ໜຸ່ມ ພີ່ນ້ອງເອີຍເນາະ ຢູ່ໃນບົນໂລກນີ້ກໍໄດ້. ເອົາ ວ່າກັນໄປ ພີ່ນ້ອງເອີຍເນາະ ກະພຸ້ນແຫຼະ ຖ້າທາງອັນອ້າຍແກ້ວເພິ່ນປູກຜັກປູກຫຍ້າແລ້ວເນາະ ພີ່ນ້ອງ ດຽວບ່າວນ້ອຍກໍຊິເຂົ້າໄປແຈ້ງຂ່າວດີເພິ່ນເນາະ ພີ່ນ້ອງ ຈັດໂປຣໂມຊັນກ່ອນກັບບ້ານວ່າຊັ້ນຊະເນາະ ພີ່ນ້ອງເນາະ. ກໍໃຫ້ເພິ່ນອັນໜຶ້ງເຂົ້າໜຶ້ງນ້ຳ ກິນເຂົ້າກິນນ້ຳແລ້ວ ດຽວຈະພາເພິ່ນໄປອັນນັ້ນເນາະ ພີ່ນ້ອງເນາະ ເຊີໄພເພິ່ນ ພີ່ນ້ອງເອີຍ ກໍຊິໄປຕວດສອບວ່າມີຫຍັງແດ່ໃນເຮືອນເພິ່ນ ຂາດຫຍັງແດ່ເນາະ ພີ່ນ້ອງເນາະ. ບ່າວນ້ອຍກໍຊິຈັດໂປໃຫ້ເພິ່ນເລີຍມື້ນີ້ ເພາະວ່າຊິກັບບ້ານມື້ນີ້ ພີ່ນ້ອງເນາະ. ໂອເຄ ໂອເຄ ສຳລັບພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.